ມາຮອດແລ້ວເດີ ຢູ່ສະໜາມບິນຊົງຊິງເນາະ ເຮັດເອກະສານແລ້ວ ແລ້ວກໍພາກັນມາ ຍ່າງມາ ມາເຫັນລົດ ໂອ້ ລົດແທັກຊີເຂົາເຈົ້າມີແຕ່ສີເຫຼືອງເບິດເລີຍ ມາຮັບເອົາຄົນໂດຍສານເນາະ ຄົນໂດຍສານກໍບັກຫຼາຍໆ ແລ້ວພວກແມ່ແກ້ວກໍແລ່ນໄປຂຶ້ນລົດເມເນາະ ມາເພິ່ນກໍແຈກອັງເປົາໃຫ້ໄດ໋ນີ້ ໄດ້ຜູ້ລະ 5 ຢວນ ເງິນໂຊກ ເງິນໝານ ເງິນເຮັງເນາະ ໂດຍ ມາແລ້ວກໍຊິຂຶ້ນໄປໂຮງແຮມ ໂຕນີ້ມີ 11 ຊັ້ນເນາະ ໄປເບິ່ງກັນເລີຍ ຄົນກໍຊິມານຳທົວປະມານ 100 ກວ່າຄົນເນາະ ທົວແມ່ແກ້ວນີ້ນະ ສອງສາມບໍລິສັດ ໂດຍ ຕື່ນເຊົ້າມາແລ້ວກະອາຫານເຂົາເຈົ້າເຮັດໝີ່ໃຫ້ເນາະ ປາດໂທ້ ຖ້ວຍບັກໃຫຍ່ ແມ່ວອນເພິ່ນກໍຕັກເອົາອາຫານກິນເພື່ອສຸຂະພາບກ່ອນເນາະ ມີຜັກມີຫຍັງຫຼາຍໆ ກິນແນວລະໜ້ອຍເນາະ ຫຼາຍຢ່າງ ໂດຍ ແມ່ແກ້ວກໍກິນຜັກກ່ອນເນາະ ເບິ່ງດູອາຫານກໍຊິມີປະມານໂຕນີ້ແຫຼະເນາະ ໂດຍ ກິນເກືອບບໍ່ໝົດ ມີຖ້ວຍໃຫຍ່ໂພດ ໄປທ່ຽວກ່ອນເດີ ຊິອັບຮູບງາມໆ ເຮັດຄລິບທ່ຽວມ່ວນໆ ມາໃຫ້ເບິ່ງ ໂອເຄ ມາໃຫ້ເບິ່ງ ໄປເບິ່ງນຳກັນເດີ ໂອເຄ ໄປເລີຍ ໂດຍ ອັນນີ້ແມ່ນໄກ ເອົາແນະນຳກະນ້ອຍ. ສະບາຍດີ ກະນ້ອຍມຸກດາທ່ອງທ່ຽວເດີ. ໄກທ້ອງຖິ່ນສາມີຄ່ະ. ສະບາຍດີ ຊື່ໃໝ່ເດີ ໄກສັນຕິພາບທ່ອງທ່ຽວ. ໂອເຄ.